ຫຼັງຊອຍແລ້ວ ຫຼັງເອົາຊີ້ນອອກແລ້ວເນາະນີ້ ເອົາຊີ້ນອອກແລ້ວກໍຈະໄດ້ປະມານນີ້ແຫຼະທຸກຄົນ ຊີ້ນປາ. ອັນນີ້ກໍຊອຍແລ້ວປ່ຽງໜຶ່ງແລ້ວເນາະ ເປັນຫົວ ເປັນ ປານີ້ມີໄຂ່ເດ້ທຸກຄົນ ຍາມນີ້ມີໄຂ່ໜ້ອຍໜຶ່ງເນາະ ເປັນຫົວ ເປັນໄຂ່ ເປັນໄສ້ ເປັນກະດູກ ເຮົາຈະເອົາມາຕົ້ມເນາະ ຕົ້ມໃສ່ສົ້ມພໍດີ. ອັນນີ້ເຮົາກໍຈະຊອຍເຮັດກ້ອຍສົດຫັ້ນນະທຸກຄົນ ແລ້ວຈຶ່ງມາເບິ່ງກັນເດີ. ນີ້ທຸກຄົນ ເຮົາເອົາໄປລວກແລ້ວເດີ ໝໍ້ຟົດໆ ແລ້ວເຮົາກໍເອົາປານີ້ໃສ່ເນາະ ໃສ່ຟົດໆອີກບາດໜຶ່ງ ແລ້ວເຮົາກໍປົງລົງມາເນາະ ຈະເປັນເນື້ອປາແບບນີ້ເລີຍທຸກຄົນ. ສຸກແລ້ວເດີນີ້ທຸກຄົນ ສຸກແລ້ວເນາະ ເຮົາຊິມາໃສ່ໝາກຖົ່ວເດ້ທຸກຄົນ. ໝາກຖົ່ວເຮົາກໍຈະບໍ່ໃສ່ຫຼາຍປານໃດເນາະ ໃສ່ໝາກຖົ່ວ. ອັນນີ້ກໍນ້ຳປາແດກທີ່ເຮົາເອາະແລ້ວເດີທຸກຄົນ ນະ ບໍ່ໃສ່ຫຼາຍເນາະ ຢ້ານເຄັມ. ອັນນີ້ກໍຈະເປັນໝາກເຜັດຜົງທຸກຄົນ ຈະບໍ່ໃສ່ໝາກເຜັດດິບເນາະ ຢ້ານໄດ້ແມ່ຫຍ້ຳຖືກໝາກເຜັດດິບຫັ້ນນະທຸກຄົນ ແລ້ວເພິ່ນຈະເຂັດແຂ້ວເນາະ. ອັນນີ້ກໍຄືບັກນາວ ບີບບັກນາວໃສ່ ບີບບັກນາວໃສ່ທຸກຄົນເນາະ ໃສ່ເຂົ້າຂົ້ວທຸກຄົນ. ອັນນີ້ກໍຄືກ້ອຍສົດເນາະ ປາຄໍ່ເນາະທຸກຄົນເນາະ. ເຮົາຈະຄົນບາດດຽວເລີຍເດີທຸກຄົນ. ອັນນີ້ກໍຈະຄືຫອມບົ່ວກັບຫອມປ້ອມເນາະ. ຂາດບໍ່ໄດ້ກໍຄື ໃສ່ຫຼາຍແຊບຫຼາຍນີ້ນະທຸກຄົນ. ຂ້ອຍມັກເດ້ອັນນີ້ນະ ຂາດບໍ່ໄດ້ເດີ ແນວມັກນີ້ເດີ. ມາຄົນກັນເລີຍ ໂອ້ຍ ຫອມເດ້ທຸກຄົນ. ບາດນີ້ ອັນນີ້ຄືກ້ອຍສົດເດີທຸກຄົນເດີ. ຜູ້ໃດເຮັດແບບໃດເນາະ ກ້ອຍສົດເນາະ ຄອມເມັນມາບອກກັນແດ່ເດີ. ອັນນີ້ກໍຄືຂ້ອຍເອງເຄີຍເຮັດແນວນີ້ເນາະ ພໍ່ເພິ່ນເຄີຍພາເຮັດເນາະ. ພໍ່ຂ້ອຍເປັນຄົນໄທໃຕ້ເນາະ ຄົນໜອງບົວທ່າ. ເພິ່ນວ່າກ້ອຍປາຄໍ່ ໄດ້ປາຄໍ່ໂຕໃຫຍ່ມາກໍຈະກ້ອຍສົດແນວນີ້ແຫຼະທຸກຄົນ. ຈະມີນ້ຳເດີທຸກຄົນ ກ້ອຍສົດເດີ. ນີ້ທຸກຄົນ ແລ້ວລະເນາະ ຄົນຫຼາຍກໍຢ້ານມັນອັນເລະມັນມຸ່ນທຸກຄົນ. ນີ້ເດີທຸກຄົນ ກ້ອຍສົດໄດ້ແລ້ວ ແລ້ວ ແລ້ວທຸກຄົນ ກ້ອຍສົດ. ປ້າ ທຸກຄົນ ມາເດີ ມາເດີ ກິນເຂົ້າແລງນຳກັນ. ຊິຊີມເບິ່ງເນາະ ກະວ່າຊິແຊບແລ້ວໄດ໋ນີ້ທຸກຄົນ. ມາຊີມເບິ່ງ. ໃສ່ນ້ຳປາອີກໜ້ອຍໜຶ່ງກະແຊບແລ້ວທຸກຄົນ. ມາ ຈາງໜ້ອຍໜຶ່ງເນາະ ມັນຂາດສົ້ມທຸກຄົນ. ບັກນາວໃສ່ອີກເນາະ. ບາດນີ້ ມາທຸກຄົນ ບາດນີ້ເປັນຈັ່ງໃດ? ອັນນີ້ຄືກ້ອຍສົດເດີທຸກຄົນເດີ ກ້ອຍປາຄໍ່ ກ້ອຍປາຄໍ່ເນາະ ກ້ອຍສົດ. ນີ້ຈະໄດ້ປະມານນີ້ແຫຼະທຸກຄົນ. ຊີມອີກບາດໜຶ່ງ. ພໍດີເລີຍທຸກຄົນ. ບາຍບາຍ. ແຊບ ແຊບທຸກຄົນ ມາກິນເຂົ້າແລງນຳກັນເດີ.